ອັດສະລາມຸອາໄລກຸມ ວະຣະຫະມະຕຸລລອຮ ວະບະຣະກາຕຸຮ. ຂໍຄວາມສັນຕິສຸກ, ຄວາມເມດຕາ, ຄວາມປານີ, ຄວາມສິລິມົງຄົນ ຈົ່ງປະສົບແດ່ພີ່ນ້ອງທຸກທ່ານທີ່ຮັບຟັງ. ມື້ນີ້ຂ້າພະເຈົ້າຊິມາແນະນຳກ່ຽວກັບອິດສະລາມ ແລະກະອີ່ຫຍັງຄືອິດສະລາມ. ອິດສະລາມເຊື່ອແບບໃດ? ແນ່ນອນເລີຍ ເປັນຄຳຖາມທີ່ຖືກຖາມມາຫຼາຍ. ເຊື່ອຢ່າງທຳອິດຄືເຊື່ອໃນພະເຈົ້າ. ແນ່ນອນເລີຍ ສາສະໜາອິດສະລາມນັ້ນເຊື່ອໃນພະເຈົ້າ ຄືກັບສາສະໜາຄຣິສຕຽນ, ສາສະໜາ ຮູດາຍຕ່າງໆ. ອິດສະລາມເຊື່ອວ່າພະເຈົ້າເປັນຜູ້ສ້າງທຸກສັບພະສິ່ງໃນໂລກນີ້, ບໍ່ວ່າຈະເປັນຟ້າ, ເປັນແຜ່ນດິນ ຫຼືວ່າຈັກກະວານ ຫຼືສິ່ງທີ່ຢູ່ອ້ອມຂ້າງຮອບຕົວຂອງເຮົາ, ບໍ່ວ່າຈະເປັນພູ, ເປັນແມ່ນ້ຳ ຫຼືວ່າສັດສັບພະສິ່ງທັງຫຼາຍ. ແລ້ວກໍຄຳຖາມທີ່ຢາກຈະຖາມກັບຄືນວ່າ ຕົວຂອງເຮົານັ້ນໃຜແມ່ນຜູ້ສ້າງ? ໃຜສ້າງຕົວຂອງເຮົາ? ແນ່ນອນ ອິດສະລາມເຮົາກໍຄືເຊື່ອວ່າພະເຈົ້າແມ່ນຜູ້ສ້າງ. ພະເຈົ້າມີຄວາມສາມາດ, ມີຄວາມເດຊານຸພາບ, ມີອິດທິລິດ, ບໍ່ມີໃຜສະເໝີເໝືອນພະເຈົ້າ. ພະເຈົ້າສ້າງເຮົາມາ, ສ້າງໂລກນີ້ມາ, ສ້າງຈັກກະວານນີ້ມາ ແລະ ພະເຈົ້າກໍດູແລຄອບຄຸມຈັກກະວານນີ້, ບໍລິຫານຈັດການ, ບໍ່ວ່າຈະເປັນການເຮັດໃຫ້ມີກາງຄືນ, ເຮັດໃຫ້ມີກາງເວັນ, ທຸກສິ່ງທຸກຢ່າງນັ້ນ ພະເຈົ້າເປັນຜູ້ຈັດການ. ພະເຈົ້າໃນທີ່ນີ້ບໍ່ມີມື້ຕາຍ. ພະເຈົ້າຄືພະເຈົ້າທີ່ມີຊີວິດນິລັນດອນ. ພະເຈົ້າເປັນຜູ້ທີ່ເຮັດໃຫ້ມີຊີວິດ ແລະ ເຮັດໃຫ້ມີຄວາມຕາຍ. ເຊື່ອໃນຢ່າງທີສອງກໍຄືເຊື່ອໃນບັນດາເທວະທູດ ຫຼືພາສາອາຣັບເອີ້ນວ່າມາລາອິກະ. ເຊື່ອໃນບັນດາສາສະນະທູດ, ບັນດາຄຳພີທີ່ພະເຈົ້າໄດ້ປະທານລົງມາໃຫ້ກັບບັນດາສາສະນະທູດທັງຫຼາຍ ແລະ ສາສະນະທູດຄົນສຸດທ້າຍກໍຄືທ່ານນະບີມຸຮຳມັດ ສະລະລັລລອຮຸອາໄລຮິວະສັນລັມ ແລ້ວກໍເຊື່ອໃນວັນອະວະສານໂລກ, ວັນກິຍາມະ ວ່າໂລກນີ້ມື້ໜຶ່ງຕ້ອງມີການອະວະສານ ແລ້ວກໍເຊື່ອໃນວັນແຫ່ງການຕອບແທນຈາກພະເຈົ້າ. ເຮົາເຮັດຄວາມດີ ພະເຈົ້າກໍຈະຕອບແທນເຮົາດ້ວຍສະຫວັນ. ເຮົາເຮັດຄວາມຊົ່ວ ເຮົາບໍ່ເຊື່ອໃນພະເຈົ້າ ພະເຈົ້າກໍຈະຕອບແທນເຮົາດ້ວຍນະລົກ ຫຼືເຮົາຈະຖືກລົງໂທດໃນໄຟນະລົກ. ແລ້ວກໍເຊື່ອໃນສະພາວະກຳນົດການງານ, ປັດໄຈຍັງຊີບ, ອາຍຸໄຂ, ຄວາມສຸກຄວາມທຸກ, ເຊື່ອ ເຂົາເອີ້ນວ່າເຊື່ອກໍດໍກໍດັຣ. ອີ່ຫຍັງກໍຕາມທີ່ມັນປະສົບກັບເຮົາ, ເຮົາເຊື່ອວ່າພະເຈົ້າແມ່ນຜູ້ກຳນົດ. ແນ່ນອນເລີຍ ຖ້າເຮົາມີຄວາມເຊື່ອໃນພະເຈົ້າ, ຊີວິດຂອງເຮົາຊິມີຄວາມສຸກ. ຖ້າເຮົາມີຄວາມສຸກ, ເຮົາກໍຂອບໃຈຕໍ່ພະເຈົ້າ. ເຊື່ອວ່າພະເຈົ້າສ້າງເຮົາມາໃນໂລກນີ້, ສ້າງມາແລ້ວ ອີກໜຶ່ງເຮົາກໍຕ້ອງຕາຍ, ເຮົາຕ້ອງກັບໄປຫາພະເຈົ້າ, ໄປໃນອີກໂລກໜ້າ, ໂລກທີ່ມັນເປັນຊີວິດທີ່ນິລັນດອນ, ເປັນຊີວິດທີ່ບໍ່ມີມື້ຕາຍ. ມື້ນີ້ເຮົາຢູ່ໃນໂລກນີ້ 50 60 70 ປີ ເຮົາກໍຕ້ອງຕາຍລົງ. ແຕ່ວ່າໂລກໜ້າ, ໂລກນິລັນດອນນັ້ນ ເຮົາບໍ່ມີມື້ຕາຍ. ຂໍເຊີນຊວນໃຫ້ເຮົານັ້ນມາຮຽນຮູ້ສາສະໜາອິດສະລາມ ກ່ຽວກັບຫຼັກຄວາມເຊື່ອ, ຫຼັກປະຕິບັດຂອງສາສະໜາອິດສະລາມເພີ່ມເຕີມ. ຂອບໃຈ.